ສະບາຍດີທຸກຄົນ, ຄລິບນີ້ກໍບໍ່ມີຫຍັງຫຼາຍເນາະ, ຈະພາກັນໄປຊື້ ໄປຂີ່ລົດເລາະຊື້ຂອງກິນເນາະ, ບໍ່ໄດ້ເຮັດກິນມື້ນີ້ ຂີ້ຄ້ານເຮັດ, ໄປຊື້ຂອງກິນສຸກມາເຮັດເນາະ. ຈະພາລູກຊາຍໄປຂີ່ລົດຕາກລົມໜ້ອຍໜຶ່ງເນາະ, ລາວຢາກສໍໜ້ອຍໜຶ່ງ. ເອົາ ຂີ່ອອກມາແລ້ວ ລາວກໍຊິຮູ້ສຶກຕື່ນເຕັ້ນແດ່ໜ້ອຍໜຶ່ງເນາະ, ເພາະວ່າດົນໆຈະໄດ້ຂີ່ລົດອອກມາເລາະ. ສີໜ້າສີຕາເພິ່ນກະແນມພຸ້ນແນມພີ້, ບໍ່ເຄີຍເຫັນ ຕາມພາສາເດັກນ້ອຍ ຢາກຮູ້ຢາກເຫັນເນາະ. ບ່ອນທີ່ຂ້ອຍຈະໄປຊື້ນີ້ແມ່ນສະໂມສອນພໍ່ກະດວດເນາະ ຫຼືວ່າຮ້ານຂາຍຂອງກິນສຸກຫຼັກ 2 ເນາະ. ກ່ອນອື່ນເຮົາກໍແວ່ເຊເວັ່ນກ່ອນເນາະ, ເຂົ້າມາຊື້ເຄື່ອງໃຊ້ສ່ວນຕົວເນາະ, ເພາະວ່າດົນໆຂ້ອຍກັບລູກກັບເມຍກໍຊິໄດ້ອອກມາຊື້ເນາະ. ນີ້ ເມຍເພິ່ນກໍຈະຊື້ຢາງຮັດຜົມເພິ່ນເນາະ, ລູກຊາຍກໍແນມ. ນີ້ ລາວແນມແບບນີ້ສະແດງວ່າລາວຢາກຫຼິ້ນແລ້ວນີ້, ຢາກຈັບປິ່ນແລ້ວນີ້, ຈັບເອົາເຂົ້າປາກແລ້ວນີ້ ແບບນີ້. ຂ້ອຍເອງກໍຈະໄປຊື້ແຊມພູເນາະ, ເພາະວ່າດົນແລ້ວບໍ່ໄດ້ມາ ອອກມາ ບໍ່ໄດ້ຊື້ເຄື່ອງເນາະ. ດົນໆພໍໄດ້ອອກ ດົນໆຈະໄດ້ອອກມາ ເພິ່ນວ່າ ເພິ່ນວ່າ ຂໍຊື້ເຄື່ອງແຕ່ງໜ້າແດ່ ເພິ່ນວ່າ ໃຫ້ຂ້ອຍອຸ້ມລູກໃຫ້ເນາະ. ລູກຊາຍກຳລັງເປັນຕາຊັງເນາະ, ຍ່າງໄປຫອມໄປນຳເນາະ ສອງພໍ່ລູກກະ. ໃສ່ແພມເພີດເລີຍ ບໍ່ໄດ້ໃສ່ສົ້ງເລີຍໂຕນີ້. ໃສ່ແພມເພີດອອກມານອກເລີຍ, ສົ້ງກໍບໍ່ໄດ້ໃສ່ໃຫ້ກັນເລີຍ. ແມ່ເຈົ້າຍັງບໍ່ໄດ້ເອົາໄກ່. ບໍ່ຮູ້ວ່າໃຫຍ່ໄປອອກມາມັນຊິໄດ້ບໍ່ເນາະ, ຊິບໍ່ໄດ້ໃຫ້ຢາກນັ້ນຢາກນີ້ບໍ່ ໃຫຍ່ຈັກໜ້ອຍນີ້. ເອົາ ຈັ່ງນັ້ນສອງເຮົາກໍຊິມາຊື້ຂອງກິນສຸກເນາະ ຢູ່ສະໂມສອນ. ນີ້ ສັ່ງອັນນັ້ນໄປ ໃຫ້ແມ່ຄ້າເພິ່ນຕັກໃຫ້ເນາະ. ມັນກໍຈະເປັນຖາດແບບນີ້ເລີຍເນາະ, ມັກຕົວໃດກໍຊີ້ບອກແມ່ຄ້າ ເພິ່ນກໍຊິຕັກໃສ່ຖົງໃສ່ຖົງໃຫ້ເລີຍເນາະ. ໂອ້ຍ ຂອງກິນສຸກຄູ່ມື້ນີ້ກໍ 15,000 ຂຶ້ນໄປ ເຂົາຈຶ່ງຂາຍເນາະ, 10,000 5,000 ແຕ່ເກົ່າບໍ່ມີແລ້ວ. ໄປໂລດ ໄປໂລດ. ຄ່າຄອງຊີບສູງເນາະ ຄູ່ມື້ນີ້ກະ. ໄດ້ຂອງກິນແລ້ວກໍຊິມາຂອງຫວານເນາະ, ຕົບທ້າຍດ້ວຍຂອງຫວານ, ເມຍເພິ່ນຈົ່ມຢາກນ້ຳຫວານ. ເອົາ ຂ້ອຍກໍວ່າຕາມໃຈເພິ່ນເຈົ້າໂລດ ເຂົາວ່າ. ນີ້ເຫຼືອຮ້ານດຽວ ຮ້ານສຸດທ້າຍ ເຂົາປິດແລ້ວເນາະ, ເພາະວ່າມື້ນີ້ອອກມາກະ 8 ໂມງແລ້ວເນາະ, ເຂົາເຈົ້າເລີ່ມປິດແລ້ວ. ມາຊ່ວງ 6 ໂມງນີ້ຄົນຫຼາຍເນາະ, 6 ໂມງ 7 ໂມງແມ່ນຄົນຫຼາຍ, ຄົນກໍຊິຍ່າງແຍກກັນພຸ້ນແຫຼະ ໃນບໍລິເວນນີ້ ກໍຈະມີຫຼາຍເນາະ ຂອງກິນກະ. ນີ້ ບັນຍາກາດກໍຊິມີແບບນີ້ແຫຼະ, ຄົນທີ່ວ່າເຂົາເຈົ້າຂີ້ຄ້ານເຮັດນະ, ຖ້າເຮົາຊື້ຂອງກິນໂຕດິບມາເຮັດ ມັນກະສິ້ນເປືອງ ແລ້ວກະແພງກວ່າອີກເນາະ. ມາຊື້ຂອງກິນສຸກເອົາແບບນີ້ງ່າຍກວ່າ ປະຢັດເວລາອີກ. ນີ້ແບບນີ້ ມັກຕົວໃດກໍຊີ້ເອົາໂລດເນາະ, ເພາະວ່າແມ່ຄ້າເພິ່ນກໍເຮັດໃສ່ຖາດໄວ້. ຜູ້ໃດເຄີຍຊື້ ມີຮ້ານປະຈຳກໍມາຊື້ຢູ່ຮ້ານປະຈຳເນາະ. ກໍຊິມີປະມານນີ້ ມີນະ ຫຍັງວະ ຍຳຕີນໄກ່ເນາະ ມີຫຼາຍເນາະ, ຂ້ອຍບໍ່ຈັກຊື່ມັນເນາະ. ອັນນີ້ຍຳຕີນໄກ່ນະ, ຂ້ອຍເອົາຕົວໜຶ່ງ ຖົງໜຶ່ງ ຂ້ອຍວ່າ ເພາະວ່າພໍກິນຢູ່ເນາະ. ເຂົາຂາຍປັດຈຸບັນນີ້ກໍຄ່າອາຫານນີ້ກໍປະມານ 15,000 ຂຶ້ນໄປ ເຂົາຈຶ່ງຂາຍເນາະ, ຂາຍໃສ່ເປັນຖົງມານະ. ມີຖົງ 15 ຖົງ 20 ເນາະ, ແຕ່ວ່າຖົງ 15 ບໍ່ອີ່ມກໍເອົາຖົງ 20. ຖ້າຄືຂ້ອຍເນາະ ຂ້ອຍກັບເມຍກັບລຸງເນາະ ພໍດີສາມຄົນຢູ່ເຮືອນກໍຕ້ອງຊື້ສອງຢ່າງເນາະ, ສອງຢ່າງຂຶ້ນໄປຈຶ່ງ ຖ້າຊື້ຢ່າງດຽວຢ້ານບໍ່ພໍກັນກິນເນາະ. ສອງຢ່າງກໍຕົກ 15,000 ເນາະ, 15,000 ຕໍ່ຖົງ ປະມານ 30. ໄດ້ຈັກຢ່າງ? ຊື້ນ້ຳຫວານອີກ 10,000 ເນາະ ຖົງໜຶ່ງ. ນີ້ເອົາມານ້ອຍໆ ມື້ນີ້ ບໍ່ໄດ້ຊື້ເຄື່ອງຫຼາຍນີ້ ເບິດຫຼາຍແລ້ວ ເກືອບແສນ. ນີ້ລະຄ່າຄອງຊີບຢູ່ປະເທດລາວເອີຍ. ຈາກນັ້ນກໍຊິພາກັນກັບເນາະ ຊາຍ ມາກັບກັນເນາະ. ແນມພຸ້ນແນມພີ້ເດ້ນີ້ ຢາກຮູ້ຢາກເຫັນເດ້. ພໍມີແນວຈັບນີ້ ມາຈັບເອົາໄດ້ນີ້. ເປັນໃດລູກ ຄັກບໍ່? ເພາະວ່າຢູ່ເຮືອນລາວກໍສອນວ່າໄດ້ໄປຫຼິ້ນ. ຕື່ນເຕັ້ນບໍ່? ຢາກນອນ. ເອົ້າ ໄປກັບ ຂີ່ລົດກັບ ສາມພໍ່ແມ່ລູກ ຂີ່ລົດຈັກຄືເກົ່າເນາະ ບໍ່ມີລົດໃຫຍ່ຄືເຂົາ. ລູກຊາຍກໍຊິດີດາໜ້ອຍໜຶ່ງເນາະ ດົນໆພາກັນມາສາມຄອບຄົວ ສາມຄົນພໍ່ແມ່ລູກ ຄອບຄົວ. ໂອ້ຍ ຖືກບ່ອນມືດຊ້ຳ. ນີ້ ລາວກໍຊິແນມພຸ້ນແນມພີ້ຫັ້ນແຫຼະເບິ່ງ. ເປັນຄອບຄົວອົບອຸ່ນ ເຖິງຊິບໍ່ມີຫຼາຍຄືເຂົານະ. ພໍມາກໍໃຫ້ເມຍໄປເອົາຂອງກິນໄປໃສ່ຖ້ວຍໃສ່ຈານເນາະ. ຂ້ອຍກໍຊິມາຫຍອກກັບລາວນີ້ ອາລົມດີເລີຍ ອາລົມປ່ຽນເລີຍນີ້ ຫຍອກກັບເພິ່ນນີ້. ເພິ່ນມັກໄດ໋ແບບນີ້ໄດ໋ ມັກປົກໜ້າປົກຕາ ແລະເຮັດໃຈເອນີ້. ຂ້ອຍກໍຊິໃສ່ມຸງເອົາໂຕກັນຍຸງເດັກນ້ອຍຕອນຊື້ຕອນເພິ່ນເກີດໃໝ່ເນາະ ມາຫຍອກກັບເພິ່ນ ມັກແຮງເລີຍ. ເບິ່ງກ່ອນ ລີນແດ່ວໆຢູ່ນີ້ ອາລົມດີ. ຈະເອ ຈະ. ອັນນີ້ຄລິບນີ້ຂ້ອຍກໍອັດໄວ້ເນາະ ເພື່ອວ່າລາວໃຫຍ່ ບັດເຮົາເຖົ້າ ເຮົາຍ້ອນກັບມາເບິ່ງເນາະ ເປັນໂມເມັນ ແລະ ເປັນຄວາມຊົງຈຳທີ່ເຮົາມີນຳກັນເນາະ ລະຫວ່າງພໍ່ລູກ ພໍ່ແມ່ລູກເຮົາເນາະ. ມັນອາດຈະບໍ່ມີຫຍັງຫຼູຫຼາເນາະ ແຕ່ວ່າມັນເປັນສິ່ງທີ່ເຮົາເຄີຍມີຄວາມສຸກພາຍໃນຄອບຄົວເນາະ. ນີ້ ສ່ຳນີ້ກໍໂອເຄແລ້ວເນາະ. ເຮົາກໍເຖິງຈະບໍ່ມີຄືຄົນອື່ນ ກໍບໍ່ມີລົດມີເຮືອນຫຼັງໃຫຍ່ຫຼັງງາມຄືຄົນອື່ນ ມີຄອບຄົວທີ່ອົບອຸ່ນ. ຕອນ ກິນເຂົ້ານຳພໍ່ເດີ ຕື່ນເຊົ້າມາກໍຈະຫຼິ້ນຂອງລາວໄປເນາະ ຫາເມຍ. ສຸດທ້າຍນີ້ຝາກກົດໄລກົດແຊມາ ບາຍບາຍ ກິນເຂົ້າກ່ອນ ກັບລູກ ພາລູກໄປ.